ບາຍດີ, ມື້ນີ້ທາງຮ້ານບີກັນມາຣີວິວປືນອີກແລ້ວເນາະ. ໃຜສົນໃຈສາມາດຕິດຕໍ່ມາທາງໄດ້ ວັອດແອັບ ລາຍ ແລະ ເຟສບຸກເນາະ. ໂອເຄ, ມື້ນີ້ທາງຮ້ານຊິມາຣີວິວປືນ M92 ຟູໂອໂຕ້ເນາະ, ເປັນປືນຂອງຄ້າຍ KWC. ໂອເຄ, ນີ້ເລີຍ ເປັນ M9A1 ເນາະ, ເປັນຊົງຂອງ M9A1 ແຕ່ໃນກ່ອງຊິຂຽນແຕ່ M92 ເນາະ, ເປັນຂອງຄ້າຍ KWC ເນາະ. ໂອເຄ, ໃຜສົນໃຈປືນໂຕໃດເຂົ້າໄປເວັບໄຊຂອງເຂົາໄດ້ເລີຍເນາະ. ໃນກ່ອງກະບໍ່ມີຫຍັງ, ດຽວເບິ່ງຮອບຕົວກ່ອງນະ. ຮອບຕົວກ່ອງກະຕາມເຄີຍເນາະ, QR ໂຄດ, ຄຳເຕືອນ ແລ້ວກະຊີຣີປືນ ແລ້ວກະຮູບປືນນັ້ນນູ່ນນີ້. ແລ້ວກະຕົວນີ້ເປັນລຸ້ນໃສ່ແກັສ CO2 ເນາະ, ໂມເດວເນາະ, ຕົວນີ້ເປັນໂມເດວລຸ້ນມັນ ມີໂບແວັກເນາະ, ຂະໜາດລູກກະສຸນ ແລະ ອື່ນນານາຊະນິດເນາະ. ໂອເຄ, ດຽວມາເບິ່ງຕົວປືນກັນເນາະ. ເປີດມາມີຄູ່ມື ຄູ່ມືການໃຊ້ງານຕ່າງໆເນາະ ຂອງຕົວປືນ ແລະ ແນະນຳອາໄຫຼ່ການປະກອບ ແລ້ວກະ ອີ່ຫຍັງວະ ໜັງສືແນະນຳປືນເນາະ, ບໍ່ແມ່ນໜັງສື ເຈ້ຍ ເຈ້ຍແນະນຳປືນເນາະ, ມີຫຼາຍລຸ້ນໃຫ້ເບິ່ງເລີຍ. ໃຜສົນໃຈລຸ້ນໃດ ໂອເຄ ໄປຕໍ່. ເປີດມາມີໜຶ່ງປືນ ໜຶ່ງແມັກກາຊີນເນາະ ໃນປືນ ແລ້ວກະລູກທົດສອບ ແລ້ວກະກຸນແຈຫົກຫຼ່ຽມໄວ້ຂັນແກັສ CO2. ໂອເຄ ມາເບິ່ງຕົວປືນກັນ. ປືນຂອງ KJ Work ນ້ຳໜັກນີ້ເກືອບສ່ຳຂອງແທ້ ເກືອບ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງເນາະ. ຕົວນີ້ມີມາກກິ້ງມາ ເປັນມາກກິ້ງຂອງ ເປັນມາກກິ້ງ ມາກກິ້ງແຕ້ມເອົາເນາະ ເປັນແຕ້ມສີເອົາ ທັງສອງເບື້ອງຄືກັນເນາະ ທັງສອງເບື້ອງ ແລ້ວກະຊີຣີປືນເນາະ ປືນຊິເປັນສີດຳ ກິບເປັນກິບຢາງຄືເກົ່າເນາະ ແລ້ວກະມີໂລໂກ້ຂອງ KWC ເນາະ ຄືກັນສອງເບື້ອງ ແລ້ວກະສູນຊິເປັນສູນແຕ້ມເນາະ ບໍ່ແມ່ນສູນໄຟເບີອອບຕິກເນາະ ເປັນສີທຳມະດາ ບໍ່ແມ່ນສີເຮືອງແສງນຳ ແລ້ວກະລຸ່ມລຳກ້ອງປືນເນາະ ມີລາງມາໃຫ້ໄວ້ຕິດເລເຊີ ຫຼື ອຸປະກອນແຕ່ງຕ່າງໆ ໄຟສາຍນານາຊະນິດ ແລ້ວກະໂຕນີ້ມີລະບົບເຊບ ມີແຕ່ເຊບກັບຍິງເຊມິ ຖ້າເຊມິເຂົາເຈົ້າວ່າຟູໂອໂຕ້ ເອີຍ ອີ່ຫຍັງວະ ເຊມິຫັ້ນ ຖ້າຍິງເຊມິລ້າໆ ເຂົາເຈົ້າຊິເອີ້ນວ່າໂອໂຕ້ເນາະ ຖ້າເປັນຟູໂອໂຕ້ ແປວ່າຍິງລັວໄດ້ເນາະ ແຕ່ໂອໂຕ້ແປວ່າຍິງລັວບໍ່ໄດ້. ໂອເຄ ແຕ່ໂຕນີ້ໃນກ່ອງມັນຊິຂຽນວ່າຟູໂອໂຕ້ ແຕ່ບໍ່ຮູ້ວ່າລັວໄດ້ຫຼືບໍ່. ໂອເຄ ມາເບິ່ງ ນົກง้າງໄດ້ເນາະ ນີ້ເຂັມຊະນວນຫຼອກເນາະ ເຮັດຫຍັງບໍ່ໄດ້ເນາະ. ໂອເຄ ແລ້ວກະມີຫຍັງອີກວະ ແລ້ວກະມີແຂນສະໄລ ໂຕນີ້ສະປຣິງແຂງເນາະ ແນະນຳດຶງແຮງໆແດ່ ມັນແຂງ ແຂນສະໄລ ແລ້ວກະໂຕນີ້ສຳລັບຖອດຈັ່ງຊີ້ນະ ດຽວກົດຂຶ້ນ ແລ້ວກະໝູນຂຶ້ນມາ ຊິເປັນການຖອດສະໄລ ຖອດສະໄລອອກເນາະ, ແຕ່ທາງຮ້ານຊິບໍ່ເຮັດໃຫ້ເບິ່ງ ເພາະວ່າທາງຢູທູບເຂົາກົດດຽວນີ້ໜັກໜ້ອຍໜຶ່ງເນາະ. ເຮັດໄປເຮັດມາດຽວຖືກບລັອກອີກ. ແລ້ວກະມີແນວຫ້ອຍມາ ແລ້ວກະແມັກກາຊີນເປັນແມັກກາຊີນ CO2 ເນາະ. ໂອເຄ ແມັກກາຊີນກະຄືທົ່ວໄປ. ດຽວຊິມາໃສ່ແກັສ CO2 ໃຫ້ເບິ່ງເນາະ. ໂຕປືນກະມີຄ່າວໆເທົ່ານີ້ເນາະ. ເອົາກະແຈຫົກຫຼ່ຽມທີ່ເຂົາໃຫ້ມາເນາະ ແລ້ວກະຂັນອັນນີ້ອອກເລີຍເນາະ. ບາງລຸ້ນມັນຊິເຈາະພອດມາທາງຂ້າງ ແລ້ວໃຫ້ໃສ່, ແຕ່ໂຕນີ້ຊິໃຫ້ຂັນອອກເລີຍ. ນີ້ຝາ. ໂອເຄ ກ່ອນທີ່ໃສ່ແກັສ CO2 ແນະນຳສະເປຫຼໍ່ລື່ນສີດເຂົ້າໄປ. ສາມຈຸດເນາະ. ໂອເຄ ແກັສ CO2 ຮອບນີ້ທາງຮ້ານຊິໃສ່ເປັນແກັສ WE ເນາະ. ໃສ່ຄ່ອຍໆ ປ່ອຍແຮງ ດຽວເຂັມມັນຊິແທງ. ກະໃສ່ແລ້ວກະໝູນປິດ. ດຽວ ມັນຊິຍາກຈັ່ງຊີ້ແຫຼະ ຖ້າແບບຂັນອອກໝົດນະ. ໂອເຄ ກະໝູນເຂົ້າເລີຍ. ຖ້າເຫັນໝູນມັນແໜ້ນແລ້ວເນາະ, ຖ້າໝູນເບົາໆ ແປວ່າມັນແໜ້ນເນາະ. ໃຫ້ຂັນໝົດແຮງເລີຍ ໃຫ້ມັນເຂົ້າຮວດດຽວ, ບໍ່ຕ້ອງຂັນຄ່ອຍໆ ເພາະວ່າແກັສມັນຊິອອກເນາະ, ຫັນໄປເລີຍເນາະ. ໂອເຄ ໃຫ້ຕຶງໆມືພໍເນາະ, ບໍ່ໃຫ້ແຂງຫຼາຍ. ໂອເຄ ຈັ່ງຊີ້ແປວ່າແກັສ CO2 ເຮົາເຂົ້າແລ້ວເນາະ. ດຽວມາຕົວປືນກັນ. ຕົວປືນມີສາມຈຸດແນະນຳໃຫ້ສີດເນາະ. ຈຸດທີໜຶ່ງຢູ່ນີ້ເນາະ, ສີດໄປ. ຈຸດທີສອງ ວາວປ່ອຍແກັສ. ຈຸດທີສາມ ນີ້ເລີຍ ຫຼືສີດທົ່ວຕົວປືນກໍໄດ້ເນາະ, ແຕ່ທາງຮ້ານຊິແນະນຳໃຫ້ສີດແຕ່ສາມຈຸດນັ້ນ. ໂອເຄ ແລ້ວກະມາເບິ່ງວິທີໃສ່ລູກເນາະ. ອໍ ລືມເອົາໂຫຼດເດີມາລະ, ໃສ່ແບບມາດຕະຖານຄືເກົ່າ. ໂອເຄ ລູກທົດສອບຈະເປັນ 0.02 ເນາະ. ເກົ້າ ດຶງລົງມາ ແລ້ວກະມີແກ້ວຢູ່ນີ້ປ້ອນໄປ. ໂອເຄ ຕົວນີ້ຂະເຈົ້າຊິເຮັດຟອງນ້ອຍໆ ພໍດີໃຫ້ນັດດຽວເຂົ້າເນາະ, ບໍ່ຄືຂອງປືນບາງ ປືນກັອກອີ່ຫຍັງເນາະ ເຈົ້າຊິເຮັດຟອງໃຫຍ່ໆມາໃຫ້. ໂອເຄ ສ່ຳນີ້ໄດ້ແລ້ວເນາະ. ໂອເຄ ຊິມາເບິ່ງຄວາມແຮງກັນເນາະ ຊິໄດ້ເທົ່າໃດລຸ້ນນີ້. ເອີຍ ໂອເຄ ເບິ່ງຄວາມແຮງນຳກັນເນາະ ວ່າຊິໄດ້ເທົ່າໃດ. ຂຶ້ນສະໄລ ໂອ້ຍ ຮ່ວງອີກລະ. ເອົ້າ ລືມເປີດ. 290 ເພາະວ່າຫາກໍສີດຊິລິໂຄນເນາະ ຍິງໄປດຽວ. ບອກຄວາມແຮງເລີ່ມຂຶ້ນ ເລີ່ມຂຶ້ນເນາະ ເພາະວ່າຊິລິໂຄນມື້ກີ້ນະ ເຮັດໃຫ້ມັນຄວາມແຮງຕົກ ເຫັນບໍ່? 340 350 ເນາະ. ໂຕນີ້ດີດແຮງກວ່າໂຕທຳມະດານະ ໂຕນີ້. ຫຼັກ ລາວໆ 340 ຫາ 350 ເນາະ. ໂອເຄ ມັນກະມີແຕ່ເທົ່ານີ້ແຫຼະ ຄວາມແຮງຂອງປືນນະ ເພາະວ່າມັນຊິເປັນໂຕມີໂບແວັກ ຖ້າຄວາມແຮງໄປຮອດ 500 600 ນີ້ ສະໄລຊິເພເນາະ ຂະເຈົ້າຊິກຳຈັດ ຂີດຈຳກັດຂອງມັນມາມີແຕ່ 300 ຫາ 400 380 ແບບສູງສຸດລະ 400 ນີ້ບໍ່ຄ່ອຍມີເນາະ. ໃຜສົນໃຈສາມາດສົ່ງຮູບມາ ແລະ ທາງຮ້ານຊິສົ່ງລາຄາໄປໃຫ້ເນາະ. ໃຜສົນໃຈຕິດຕໍ່ມາໄດ້ເລີຍເນາະ ເບີທີ່ເຮົາໃຫ້ຕົ້ນຄລິບເນາະ. ໂອເຄ ຂໍຂອບໃຈ.